ະບາຍດີໝົດທຸກຄົນ. ຍິນດີຕ້ອນຮັບທຸກທ່ານທີ່ເຂົ້າມາສູ່ລາຍການແບ່ງປັນເຊິ່ງກັນແລະກັນ, ໂດຍສະເພາະແມ່ນບັນດາທີ່ຢູ່ໃນໄວກະສຽນ. ມື້ນີ້ຂ້ານ້ອຍມີແນວໜຶ່ງຊິມາເລົ່າສູ່ຟັງ. ຕັ້ງແຕ່ໃດມານານລະ ເຄີຍສັງເກດເຫັນວ່າ ຮອດຂັ້ນອາຍຸສ່ຳໃດສ່ຳໜຶ່ງແລ້ວ ຄູ່ຜົວຕົວເມຍໄດ້ແຍກຍ້າຍໃຊ້ສວຍກັນຢູ່ນອນໃຜນອນມັນ, ມີຫ້ອງນອນພໍໃຜພໍມັນ. ເປັນຫຍັງຈັ່ງເປັນຈັ່ງຊັ້ນ? ເພາະວ່າຕາມທຳມະດາ ຄືສົມມຸດຢູ່ປະເທດເຮົາຈັ່ງຊີ້ ປະເທດທີ່ວ່າໜາວ ເຮົາກໍຕ້ອງໄດ້ຢູ່ຮ່ວມກັນ, ຕ້ອງໄດ້ໃຊ້ຜ້າຫອກຜ້າຫົ່ມຫຼາຍໆຜືນ. ແຕ່ວ່າເຖິງວ່າຊິໃຊ້ຫຼາຍຜືນປານໃດເນາະ ຂ້ານ້ອຍເນາະ, ມັນກໍບໍ່ສູ້ຜ້າຫົ່ມກາຄົນເດ້ ຂ້ານ້ອຍ ຕາມຂ້ານ້ອຍສັງເກດຫັ້ນນະ. ແຕ່ວ່າຈຳເປັນມັນຕ້ອງໄດ້ແຍກຍ້າຍໃຊ້ສວຍກັນ ນອນໃຜນອນລາວ. ເຮົາມາສັງເກດເບິ່ງວ່າສາເຫດມັນເປັນແນວໃດກັນແທ້. ອັນນີ້ຕາມຂ້ານ້ອຍຄິດ ແລະ ຕາມຂ້ານ້ອຍທີ່ມີປະສົບປະການທີ່ຜ່ານມາຫັ້ນ, ສາເຫດຕົ້ນຕໍໝາຍຄວາມວ່າ ແມ່ນຜູ້ຊາຍຫັ້ນ ທີ່ວ່າມັກໄປ ສ້ວມຖ່າຍຕອນກາງຄືນ, ໄປຖ່າຍເບົາຕອນກາງຄືນ, ລາງເທື່ອນີ້ສາມສີ່ເທື່ອຕໍ່ຄືນເດ້. ແນ່ນອນມັນກໍຕ້ອງລົບກວນຜູ້ທີ່ນອນຢູ່. ແຕ່ກີ້ຂ້ານ້ອຍລະຄິດວ່າ ໂອ້ ມັນຊິແມ່ນຍ້ອນການໂກນເຊິ່ງກັນແລະກັນບໍ? ມັກນອນໂກນລາງຄົນ, ຖ້າໂກນ ເຈົ້າໂກນ ຂ້ອຍບໍ່ໂກນ, ມັນກະລົບກວນເຊິ່ງກັນແລະກັນ. ແຕ່ວ່າຕົ້ນປາຍສາເຫດແທ້ໆຫັ້ນ ບໍ່ແມ່ນເລື່ອງກັບໂກນ, ແມ່ນເລື່ອງທ່ຽວໄປຫ້ອງນ້ຳຕອນເດິກ ຕອນກາງຄືນຫັ້ນນະ. ຕົ້ນປາຍສາເຫດ ໝາຍຄວາມວ່າ ສະເພາະຜູ້ຊາຍ ສຸພາບບຸລຸດເຮົາເນາະ, ເຮົາຮອດຂັ້ນອາຍຸປະມານເລີ່ມຈາກ 50 ປີໄປ ເຮົາຈະມີບັນຫາ, ອັນນີ້ບໍ່ແມ່ນໝົດທຸກຄົນເດີ, ບາງບຸກຄົນຊື່ໆ. ຕາມທຳມະດາ ຕາມສະຖິຕິເກົ່າໆແຕ່ກີ້ ໝາຍຄວາມວ່າມີເຈັດຄົນ ມີຜູ້ໜຶ່ງເປັນອັນນີ້ນະ, ມີເຈັດຜູ້ຊາຍ ແຕ່ມີຜູ້ດຽວເປັນອັນນີ້. ແລະ ຕາມສະຖິຕິເກົ່າອີກ ຢູ່ໃນໂລກນີ້ມີ 75 ເປີເຊັນ ໝາຍຄວາມວ່າແມ່ນບຸກຄົນທີ່ຢູ່ໃນອາເມລິກາເໜືອ ແລະ 25 ເປີເຊັນນັ້ນແມ່ນຢູ່ທົ່ວໂລກ, ເຫຼືອນັ້ນແມ່ນຢູ່ທົ່ວໂລກ. ແລະ ມີສອງປະເທດ ຫຼືວ່າມີສອງຊາດທີ່ວ່າບໍ່ມີບັນຫາ, ບໍ່ມີພະຍາດອັນນີ້ນີ້ ແມ່ນໜຶ່ງມາແມ່ນປະເທດອີຕາລີ, ສອງມາແມ່ນປະເທດຈີນ. ອັນນີ້ຂ້ານ້ອຍຊິເວົ້າຕ່າງຫາກຕໍ່ໄປອີກ ເພື່ອບໍ່ໃຫ້ມັນພົວພັນກັບລາຍລະອຽດທີ່ຂ້ານ້ອຍຊິກ່າວເລົ່າສູ່ຟັງນີ້. ໃນເມື່ອຮອດຂັ້ນອາຍຸ 50 ປີແລ້ວ, ຢູ່ຮ່າງຄີງຂອງເຮົາມັນມີລະບົບຮອກໂມນຫັ້ນ, ລະບົບຮອກໂມນຫັ້ນມັນມີການປ່ຽນແປງ. ເຂົາເອີ້ນມັນມີ disbalance hormonal ພາສາຝຣັ່ງນະ, ພາສາອັງກິດກໍອາດຈະຄ້າຍໆຄືກັນ. ໃນເມື່ອມັນມີ disbalance hormonal ແລ້ວ, ມັນເຮັດໃຫ້ຕ່ອມລູກໝາກ, ຕ່ອມລູກໝາກນີ້ອາດຈະເປັນພາສາພວກເຮົາ, ແຕ່ກະຊ່າງມັນ, ຂ້ານ້ອຍຕ້ອງໄດ້ເວົ້າ, ເພາະວ່າຄົນລາວທົ່ວໄປເບິດອາດຈະເຂົ້າໃຈເລື່ອງຕ່ອມລູກໝາກແມ່ນອັນໃດກັນແທ້. ພາສາຝຣັ່ງເຂົາເອີ້ນ prostate, ພາສາອັງກິດເຂົາເອີ້ນ prostate. ແຕ່ວ່າຂ້ານ້ອຍຢາກຕັ້ງຊື່ໃໝ່ໃຫ້ວ່າເປັນອັນນີ້ຊະເນາະ, ໃຫ້ວ່າລູກເບົ້າ ຫຼືວ່າໜ່ວຍເບົ້າ, ໜ່ວຍເບົ້າທີ່ວ່າຢູ່ກັບຮ່າງຄີງຂອງຜູ້ຊາຍເຮົາ. ໜ່ວຍເບົ້ານີ້ຂ້ານ້ອຍ ຕາມປົກກະຕິ ຖ້າສຸຂະພາບແຂງແຮງດີ ລະແມ່ນມັນຈະມີຄວາມໃຫຍ່ທໍ່ນີ້ຂ້ານ້ອຍ, ຄວາມໃຫຍ່ຂອງມັນຊິທໍ່ນີ້, ຄວາມໃຫຍ່ຂອງມັນທໍ່ນີ້. ທາງຫຼັງມັນຈະເປັນແນວນີ້ ທາງຫຼັງນະ. ເປັນຫຍັງຈະມີສອງຮູ ຂ້ານ້ອຍເຮັດໃຫ້ເບິ່ງຫັ້ນ. ອັນນັ້ນແມ່ນທໍ່ນ້ຳເຊື້ອ ມັນຊິເຂົ້າມາໃນນີ້ ເບື້ອງຊ້າຍທັງເບື້ອງຂວາ ມັນຊິເຂົ້າມາໃນນີ້ ແລ້ວມັນຊິເຂົ້າໄປຢູ່ໃນອັນໜ່ວຍຕ່ອມລູກໝາກນີ້. ລະມັນຈະໄປຈຸໃສ່ກັບທໍ່ປັດສະວະ ເພາະວ່າທໍ່ປັດສະວະມັນຢູ່ນີ້ເດ້ ມັນລົງມາຈາກອັນເປົ້ານ້ຳປັດສະວະເພິ່ນ ແລ້ວມັນຊິລົງມານຳກັນນີ້ ມັນຈຸແລ້ວມັນຊິລົງໄປນຳທໍ່ໂຕນີ້ ອັນນີ້ກໍເປັນທໍ່ປັດສະວະຄືກັນ ຂະນ້ອຍ ມັນຊິລົງໄປຕາມມັນ ອະໄວຍະວະເພດເຮົາຫັ້ນນະ ເປັນແນວນີ້ ມັນຊິເປັນແນວນີ້ທາງຂ້າງມັນນະ ອັນນີ້ມັນທາງໜ້າ ທາງໜ້າມັນກໍທາງນີ້. ຕາມປົກກະຕິແມ່ນເປັນແນວນີ້ ມັນຊິບໍ່ໃຫຍ່ ແລ້ວເຮົາຊິມາເວົ້າເລື່ອງພູມຖານມັນຢູ່ໃສກັນແທ້. ອັນນີ້ນີ້ລະແມ່ນຢູ່ກ້ອງພົກຍ່ຽວ ຢູ່ກ້ອງພົກປັດສະວະອັນນີ້ນະ ອອກຈາກອັນໂຕຕ່ອມໂຕນີ້ ອັນນີ້ນີ້ເປັນຫຍັງຈຶ່ງຢູ່ກ້ອງ ເພາະມັນອ້ອມຢູ່ໃນນີ້ເດ້ ມັນອ້ອມອັນທໍ່ປັດສະວະຫັ້ນນະ ທໍ່ປັດສະວະມັນຢູ່ທາງກາງມັນ ແລ້ວມັນໄປອ້ອມຢູ່ຫັ້ນ ໄປອ້ອມໄປແຂນຢູ່ຫັ້ນ ທາງເທິງມັນເປັນພົກຍ່ຽວຊັ້ນນະ ແລະ ທາງໂປຣສເຕດ ທາງຕ່ອມລູກໝາກນີ້ກັບອັນນ່າ ເປົ້າປັດສະວະຫັ້ນ ລະແມ່ນຢູ່ທ້ອງນ້ອຍ ບໍ່ແມ່ນຢູ່ໃນທ້ອງເຮົານີ້ເດ້ ທ້ອງນ້ອຍລຸ່ມ ຢູ່ກ້ອງໂມມເຮົານີ້ ວ່າຈັ່ງຊັ້ນເນາະ ເພາະມັນແມ່ນກະດູກເດ້ອັນນີ້ ໝາຍຄວາມຢູ່ໂພ້ງຂອງກະໂພກອັນນີ້ ຢູ່ໂພ້ງຂອງກະໂພກໂຕນີ້ ໂຕນີ້ລະແມ່ນຢູ່ທາງກາງນີ້ໂລດ ໂຕນີ້ນະ ຢູ່ທາງໃຈກາງນີ້ໂລດ ໃຈກາງໂຕນີ້ນີ້ໂລດ ໃຈກາງກະໂພກນີ້ໂລດ. ພາສາຝຣັ່ງເຂົາເອີ້ນ cavité pelvienne ພາສາຝຣັ່ງນະ. ຢູ່ທາງຫຼັງມັນຈະຕິດກັບໄສ້ສຸດ ພາສາຝຣັ່ງເຂົາເອີ້ນ rectum ຢູ່ທາງຫຼັງອັນນັ້ນນະ. ຍ້ອນອັນນັ້ນ ເວລາເຮົາໄປຫາແພດຫາໝໍ ແພດໝໍສົງໄສວ່າ ໂອ້ ເຈົ້າອາດຈະເປັນອັນນ່າ ໂປຣສເຕດບໍ ເປັນບັນຫາອັນນ່າຂອງຕ່ອມລູກໝາກບໍ ຫຼືວ່າເປັນອັນນ່າ ຍ້ອນອັນນ່າ ແມ່ນຫຍັງເກາະ ເປົ້າປັດສະວະຫັ້ນ ເຂົາຊິກວດເຮົາ ເຂົາຊິກວດເຮົາ ເຂົາຊິກວດແບບກວດທາງຫຼັງ ເວົ້າແນວນີ້ໂລດ ຫຼືວ່າ examen rectal ເຂົາເອີ້ນນະ per rectal ຫຼືວ່າ per rectum ກໍໄດ້ ເພື່ອໃຫ້ໄປລູບເບິ່ງ ໄປສັງເກດເບິ່ງຄວາມໃຫຍ່ຄວາມນ້ອຍຂອງມັນ ວ່າມັນມີແນວແຂງແນວອ່ອນບໍ່ ມັນມີໜ່ວຍໜຸ່ມໆໜ້ອມໆບໍ່ ໜ່ວຍເລັກໆນ້ອຍໆ ເຂົາເອີ້ນ nodule nodule ມັນຊິມີ nodule élastique ບໍ່ ຫຼືວ່າ nodule ທີ່ແຂງ dur ຫຼືວ່າມັນຊິເປັນອັນນ່າ ແຂງໆ ຄືກັບມີຂີ້ຫີນຢູ່ຫັ້ນ ເຂົາຈະ lithiase ອັນນີ້ lithiase ພາສາຝຣັ່ງ. ອັນນີ້ແມ່ນເວົ້າເລື່ອງອັນດັອກເຕີທີ່ກວດເຮົາ ອັນນີ້ຂ້ານ້ອຍບໍ່ເວົ້າຕໍ່ໄປອີກ ເພາະມັນຊິແຕະຕ້ອງເຖິງລິຂະສິດຂອງເພິ່ນ ວຽກງານຮັບຜິດຊອບຂອງເພິ່ນ. ລູກຕ່ອມຫັ້ນມັນໄຂ່ ມັນໄຂ່ ມັນເບັງ ມັນຕຶງຂຶ້ນ ຍ້ອນ disbalance hormonale ຫຼືວ່າຍ້ອນພະຍາດແຊກຊຶມແນວໃດແນວໜຶ່ງ ເວົ້າຈັ່ງຊີ້ຊະ. ການເຄັ່ງຕຶງໃຫຍ່ຂອງລູກຕ່ອມ ໜ່ວຍຕ່ອມຫັ້ນ ຕ່ອມລູກໝາກຫັ້ນ ມັນມີສອງແນວ ເຂົາເອີ້ນແນວຮ້າຍກັບແນວດີ. ອັນນີ້ເວົ້າລວມນຳກັນໝົດ ເຂົາເອີ້ນ hypertrophy hypertrophy prostatique ເຂົາເອີ້ນນະ. Hypertrophy ຫັ້ນ ໝາຍຄວາມວ່າຈຸລັງຢູ່ໃນຕ່ອມລູກໝາກ ບໍ່ມີການຂະຫຍາຍຕົວ ມີເທົ່າໃດລະມີແຕ່ເທົ່ານັ້ນ ມີແຕ່ຈຸລັງຫັ້ນທີ່ໄຂ່ຕຶງຂຶ້ນ ແລະກະເຮັດໃຫ້ volume ຂອງອັນ prostate ຫັ້ນໃຫຍ່ຕຶງຂຶ້ນ. ອັນນີ້ເຂົາເອີ້ນ hypertrophy bénigne ໝາຍຄວາມວ່າດີ. ກົງກັນຂ້າມ ຮູບຮ່າງທີ່ກົງກັນຂ້າມ ບາດນີ້ ຮູບແບບທີ່ກົງກັນຂ້າມ ເຂົາເອີ້ນ hyperplasie hyperplasie ພາສາຝຣັ່ງ ພາສາອັງກິດຄື hyperplasia hyperplasie prostatique ນີ້ ຈຸລັງມັນຂະຫຍາຍຕົວ ຈຸລັງອະ ເປັນແສນ ເປັນຮ້ອຍ ເປັນ 200,000 300,000 ເປັນລ້ານ ເທົ່າໃດ 4-5 ລ້ານ ມັນຂະຫຍາຍຕົວຂຶ້ນ ມັນຈັ່ງເຮັດໃຫ້ຕົວຂອງອັນຕ່ອມລູກໝາກໃຫຍ່ເຄັ່ງຕຶງຂຶ້ນ. ໂຕນີ້ອັນຕະລາຍ ໂຕນີ້ນະ ເພາະວ່າມັນຊິລາມໄປຫາຈົນຮອດອັນນ່າ ຮູບຮ່າງ ຫຼືວ່າແບບຮູບທີ່ວ່າເປັນ ເຂົາເອີ້ນໂລກມະເຮັງ ອັນນີ້ນະ ໂຕນີ້ອັນຕະລາຍ. ແຕ່ວ່າການຄືບຄານມັນຈົນໄປຮອດອັນບ່ອນຈຸດອັນຕະລາຍແທ້ຫັ້ນ ມັນໃຊ້ເວລາດົນນານ ໃຊ້ເປັນ 20 ປາຍປີພຸ້ນແຫຼະ ອັນນີ້ນະ. ແຕ່ວ່າຖ້າວ່າເກີດຂຶ້ນຢູ່ໃນໄລຍະກະສຽນ 40 ປາຍຂຶ້ນໄປ ແມ່ນອັນຕະລາຍທີ່ສຸດ, ມັນສາມາດທຳລາຍເຮົາໄດ້ໄວໆທີ່ສຸດ ອັນນີ້ນະ. ໝາຍຄວາມວ່າເລື່ອງ prognostic ຫຼືວ່າ espérance de la vie ຫັ້ນ ມັນຈະສັ້ນລົງຫັ້ນນະ. ບາດນີ້ເຮົາຕັ້ງຄຳຖາມຂຶ້ນວ່າ ໃນເມື່ອວ່າເຮົາຢູ່ໃນສະພາບແບບນີ້ນີ້ ມັນກະທົບກະເທືອນເຖິງຊີວິດຂອງເຮົາບໍ່? ແນ່ນອນ ມັນສະເທືອນເຖິງຊີວິດຂອງຄູ່ຊີວິດເຮົາອີກ, ໝາຍຄວາມວ່າຄູ່ຊີວິດລະຫວ່າງຢູ່ໃນຄອບຄົວນຳກັນອີກ. ເປັນຫຍັງຈັ່ງວ່າຊັ້ນ? ເພາະວ່າເວລາມັນໄຂ້ຂຶ້ນມາຫັ້ນນະ ມັນຈະໄປໜີບໄປເຕັງເບິດ. ໜຶ່ງ ຕົ້ນຕໍທີ່ສຸດໄປເຕັງທໍ່ປັດສະວະທີ່ມັນລົງມາຈາກພຸກນ້ຳປັດສະວະ ແລ້ວມັນກໍມາຜ່ານຫາອັນລູກຕ່ອມໂຕນີ້ ແລ້ວກໍລົງໄປຫາອະໄວຍະວະເພດເຮົາຫັ້ນ ມັນຊິມາໜີບ. ໃນເມື່ອມັນໜີບແລ້ວກໍຮູທໍ່ຫັ້ນມັນກໍຕີບລົງທຳມະດາ. ຕີບໜ້ອຍຕີບຫຼາຍ ໝາຍຄວາມວ່າຂຶ້ນກັບອັນໂຕຕ່ອມລູກໝາກວ່າໄຂ່ໜ້ອຍຫຼືຫຼາຍເທົ່ານັ້ນ. ນອກຈາກໄປໜີບໄປເຕັງອັນນ່າທໍ່ປັດສະວະແລ້ວບໍ່ແລ້ວ ພັດໄປໜີບໄປເຕັງເສັ້ນປະສາດເຮົາອີກ, ໄປໜີບໄປເຕັງກັບອັນນ່າທໍ່ນ້ຳເຊື້ອທີ່ມາເຂົ້າຫາທາງຫຼັງອັນຕ່ອມລູກໝາກເມື່ອກີ້ຫັ້ນ, ທໍ່ທັງສອງທໍ່ຫັ້ນນະ ແລ້ວໄປໜີບໄປເຕັງທໍ່ເສັ້ນເລືອດອີກ. ໄປເຕັງຕໍ່ອັນນ່າເສັ້ນປະສາດ ເຮົາກໍຮູ້ສຶກເຈັບບາດນັ້ນນະ ເພາະມັນຍ້ອນຄວາມດັນ ຄວາມຮູ້ສຶກເຈັບທຳມະດາ ເພາະວ່າມັນເສັ້ນປະສາດທີ່ບັນຊາຄວາມເຈັບເດ້ເນາະ ມັນກໍມີ système sensitif ອັນເສັ້ນປະສາດກໍໄດ້ ໂທດ. ບາດນີ້ ໃນເມື່ອມາເຕັງກັບທໍ່ປັດສະວະແລ້ວ ເຮົາຍ່ຽວຍາກເດ້ ຍ່ຽວບໍ່ອອກ ຍ່ຽວບໍ່ອອກ ຖ້າຍ່ຽວກໍອອກຈະລົດຈະແຈັດທຳມະດາ ຍ່ຽວບໍ່ແຮງ. ເວລາເຮົາຕ້ອງໄດ້ເບັ່ງມັນ ເຮົາຕ້ອງໄດ້ໃສ່ແຮງໜ້ອຍໜຶ່ງ ເພື່ອດັນອັນ ເພື່ອຊ່ອຍອັນນ່າ ເປົ່າປັດສະວະໃຫ້ມັນບີບເອົານ້ຳປັດສະວະອອກຈາກທໍ່ປັດສະວະຫັ້ນໃຫ້ໄດ້. ແຕ່ມັນບີບນຳບໍ່ທັນ ມັນຍ້ອນມັນຕີບຫັ້ນນະ. ດົນໄປດົນມາແລ້ວ ອັນທໍ່ ອັນເປົ່າປັດສະວະເຮົາມັນລະອ່ອນເລ້ເດ້ ມັນກໍເມື່ອຍຄືກັນ ມັນເຮັດວຽກຫຼາຍມັນກໍເມື່ອຍຄືກັນ. ເວລາມັນເມື່ອຍແລ້ວ ມັນຊິເຮັດໃຫ້ນ້ຳປັດສະວະ ເຖິງວ່າມັນຊິເອົາປັດສະວະປ່ອຍອອກໄປປານໃດກໍຕາມ ແຕ່ມັນຍັງຈະເຫຼືອຢູ່ໃນລຸ່ມ ຢູ່ໃນພາກສ່ວນລຸ່ມ ຢູ່ພື້ນອັນເປົ່າປັດສະວະຫັ້ນນະ. ເຂົາເອີ້ນ volume ເຂົາເອີ້ນອັນນ່າ urine résiduelle résiduelle ພາສາຝຣັ່ງນະ ຫຼືວ່າ résidu urinaire ເຂົາເອີ້ນນະ. ບາດນີ້ເປັນຫຍັງເຮົາຈັ່ງ ໂອ້ຍ ມີແຕ່ໜ້ອຍດຽວ ເຮົາກໍຄືວ່າຊວນໄປເບົາຫຼາຍເທື່ອແທ້? ຍ້ອນຫຍັງ? ຍ້ອນວ່າຢູ່ພາກສ່ວນລຸ່ມຫັ້ນນະ ມັນມີສາມຫຼ່ຽມໂຕໜຶ່ງ ເຂົາເອີ້ນ trigonum vesicae trigonum ຂອງອັນນ່າ vesical ຫັ້ນແຫຼະ ຂອງເປົ່ານ້ຳປັດສະວະ. ໂຕ trigonum ໂຕນີ້ມັນມີຈຸລັງທີ່ວ່າຮັບສາຍສຳພັນທີ່ວ່າ ໂອ້ ດຽວນີ້ມັນມີນ້ຳປັດສະວະມາອັ່ງແລ້ວເດີ ໃຫ້ເຈົ້າຕ້ອງຮູ້ສຶກໄປເບົາແບບນັ້ນ. ຍ້ອນແນວນັ້ນ ມັນຈັ່ງດາດເຮົາຕະຫຼອດ. ມີໜ້ອຍດຽວເຮົາກໍຕ້ອງໄດ້ອອກໄປເບົາຕະຫຼອດຫັ້ນນະ ຮູ້ສຶກໄປເບົາ ໄປເບົາ ແທນທີ່ນ້ຳປັດສະວະມັນຊິອອກຫຼວງຫຼາຍພາຍມາກ ບໍ່ ອອກແຕ່ໜ້ອຍດຽວໜຶ່ງ ຢົດໆ ເຈັດໆ ຊື່ໆ ຫັ້ນນະ. ລາງເທື່ອເວລາປວດຫຼາຍ ປວດແຮງຫຼາຍ ໂອ້ ບໍ່ຟ້າວແລ້ວ ຈັກໜ້ອຍຄ່ອຍໄປ. ບາດມັນປວດແຮງໆແທ້ ເຂົາເອີ້ນອັນນ່າ besoin impérieux ຫັ້ນນະ ທີ່ວ່າປວດແລ້ວຕ້ອງໄປໂລດ ບໍ່ໄປແລ້ວມັນຊິເຫ່ຍ ມັນກໍມີແທ້ກໍ ມັນມີ fuite ມີຢາດອອກ ຢົດອອກສອງສາມສີ່ຢົດ ມັນກໍປຽກເສັ້ນ ຊ່ວງຊ້ອນເຮົາຫັ້ນນະ. ປວດຍາມໃດເຮົາຕ້ອງໄປຍາມນັ້ນ ບໍ່ກໍມັນຊິປຽກ. ລາງເທື່ອເຂົາຈະເອີ້ນ envie impérieuse ເຂົາເອີ້ນ besoin urgent ພາສາຝຣັ່ງນະ. ບາດນີ້ນອກຈາກນັ້ນແລ້ວ ມາກະທົບກະເທືອນເຖິງຊີວິດຄູ່ຜົວເມຍອີກ. ຍ້ອນຫຍັງ? ມັນລະໄປ ຄວາມໃຫຍ່ຂອງອັນຕ່ອມລູກໝາກຫັ້ນ ມັນລະໄປເຕັງຕໍ່ເສັ້ນເລືອດ ໄປເຕັງເສັ້ນເລືອດ. ມັນກໍມີເສັ້ນເລືອດແດງ ເສັ້ນເລືອດຮ້າຍເນາະ. ເສັ້ນເລືອດແດງໝາຍຄວາມວ່າ ເສັ້ນເລືອດແດງທີ່ນຳເອົາອົກຊີເຈນ ອາກາດສົດ ແລະກະອາຫານການກິນ ໄປໃຫ້ຈູລັງຢູ່ພາກສ່ວນນັ້ນ ວ່າຈັ່ງຊີ້ຊະ. ແລ້ວກໍມີເສັ້ນເລືອດທີ່ວ່ານຳເອົາແນວຂີ້ຮ້າຍກັບຄືນມາຫາໝາກຫົວໃຈ ແລ້ວກໍໄປກັ່ນກອງຢູ່ຫັ້ນ. ແລ້ວກໍພັດມີ système ຄື système lymphatique ທີ່ວ່ານຳເອົາແນວ déchets ແນວບໍ່ດີອອກໄປຫັ້ນ ໄປກັ່ນກອງຢູ່ໝາກໄຂ່ຫຼັງບໍ ໄປກັ່ນກອງຢູ່ບ່ອນອື່ນຫັ້ນນະ. ບາດນີ້ ຖ້າວ່າເປັນຫຼາຍຟ້າຫຼາຍເດືອນ ເກືອບເປັນປີເນາະ ເມຍຢາກຮູ້ສຶກ ເອ ຜົວຂ້ອຍນີ້ບໍ່ແມ່ນມີຜູ້ໃໝ່ແລ້ວບໍ? ເຖິງວ່າອາຍຸເປັນກະສຽນກໍໄດ້ເນາະ ລາງເທື່ອໄປມີເມຍນ້ອຍຮອດເມຍປາຍບໍ່ໄດ້ບໍ່ໜຶ່ງບໍ ຫຼືວ່າເປັນຫຍັງລະ ຄືວ່າບໍ່ມີການເຄື່ອນໄຫວວຽກງານນອກຫຼັກສູດ ເຂົາເອີ້ນວ່າຈັ່ງຊີ້ຊະເນາະ. ເລື່ອງກາມະເພດແມ່ນບໍ່ມີເລີຍ. ນັບມື້ນັບປິ່ນຫຼັງໃສ່ ວ່າຈັ່ງຊີ້ຊະ ນັບມື້ລະຢາກຢູ່ຫ່າງເຫີນ. ມັນບໍ່ແມ່ນແນວນັ້ນຂ້ານ້ອຍ. ຍ້ອນ disbalance hormonal ໂຕນີ້ ຍ້ອນການປ່ຽນແປງຢູ່ໃນຕ່ອມລູກໝາກຫັ້ນ ມັນເຮັດໃຫ້ຄວາມຮູ້ສຶກທາງດ້ານເພດຫຼຸດໜ້ອຍຖອຍລົງ ຫຼຸດໜ້ອຍຖອຍລົງທີ່ສຸດ. ເຂົາຈະເອີ້ນ libido sexuelle réduit ຕ່ຳລົງຂະໜາດຫັ້ນນະ. ເຮົາກໍ ຖ້າເຮົາເຂົ້າໃຈຜູ້ຊາຍ ເຮົາກໍແມ່ນເຂົ້າໃຈເຂົາ ຮັບເອົາສະພາບທີ່ເປັນໄປ. ເພາະວ່າເປັນຫຍັງຈັ່ງວ່າຊັ້ນ? ບໍ່ແມ່ນ ໂອ້ຍ ຂໍໂທດຫຼາຍໆເດີຂ້ານ້ອຍ ໂອ້ຍ ເຈົ້າຮ່ວມເພດກັບຂ້ອຍບໍ່ໄດ້ແລ້ວ ເຈົ້າເບື່ອຂ້ອຍແລ້ວເນາະ. ເອົ້າ ເຈົ້າຢາກໄປທາງໃດກໍໄປ ຂ້ອຍກໍຊິໄປທາງຂ້ອຍນີ້ແຫຼະ. ມັນກໍເປັນໄປບໍ່ໄດ້. ແຕ່ວ່າຊາດອື່ນແທ້ອາດຈະເປັນ, ແຕ່ວ່າຊາດລາວເຮົາແທ້ຫັ້ນ ຂ້ານ້ອຍຄິດວ່າ ພວກເຮົາຜູກຄໍຕໍ່ແຂນກັນສະໄໝແຕ່ກີ້ ຈົນມາຮອດປັດຈຸບັນ ຍ້ອນຫຍັງ? ເບິ່ງຜູກຄໍຕໍ່ແຂນຍ້ອນຄືນ ຄ່ຳໜຶ່ງຄືນດຽວ ບໍ່ແມ່ນແນວນັ້ນ ແມ່ນຕະຫຼອດຊີວິດ ຕະຫຼອດຊີວິດເລີຍ ຕະຫຼອດຮອດມື້ຕາຍ ຕະຫຼອດຮອດພຸ້ນລະ ຊີວາ ສູນສິ້ນຊີວາ ວ່າຈັ່ງຊີ້ຊະ. ຍ້ອນແນວນັ້ນ ຖືວ່າເປັນແນວໃດເຮົາກໍຊ່ອຍກັນເນາະ ຄ້ຳໄມ້ຄ້ອນເທົ້າ ຈົນໄປຮອດເທົ້າຊົ່ວຊີວາວັນພຸ້ນລະຂ້ານ້ອຍຫັ້ນນະ. ອັນນີ້ຂ້ານ້ອຍເວົ້າເລື່ອງກະທົບກະເທືອນເຖິງຊີວິດຂອງຄູ່ຜົວຕົວເມຍ. ບາດນີ້ຜູ້ຊາຍ ຖ້າຕົນເອງເປັນແນວນັ້ນແລ້ວ ເຮົາຕ້ອງໄດ້ຟ້າວໄດ້ຟັ່ງໜ້ອຍໜຶ່ງ ເພື່ອບໍ່ໃຫ້ມັນລ່າຊ້າເກີນໄປ. ກ່ອນອື່ນໝົດ ເປັນຫຍັງບໍ່ໃຫ້ລ່າຊ້າເກີນໄປ? ເພາະວ່າຖ້າວ່ານ້ຳປັດສະວະເຮົາອັ່ງ ອັ່ງຫຼາຍ ລາງເທື່ອ ໂອ້ ອັ່ງ ອັ່ງຕໍ່ອັ່ງ ອັ່ງຕໍ່ອັ່ງ ເຮົາບໍ່ຮູ້ສຶກຕົວວ່າອັ່ງ ກໍລາງເທື່ອມັນອັ່ງ ເຂົາເອີ້ນພາສາຝຣັ່ງຄື stase ມັນ stase ມັນ rétention urinaire ເຂົາຢູ່ໃນ la vessie ເຮົາຫັ້ນ ຫັ້ນນະ. ຄື rétention vésicale ໂຕນີ້ອັນຕະລາຍ ເພາະວ່າມັນຈະອັ່ງແລ້ວມັນຈະຂຶ້ນໄປຫາອັນທໍ່ uretère ທີ່ອອກມາຈາກໝາກໄຂ່ຫຼັງສອງເບື້ອງເຮົາຫັ້ນນະ. ເພາະມາຈາກໝາກໄຂ່ຫຼັງເຮົາ ມັນຊິມີສອງທໍ່ອີກກໍຂ້ານ້ອຍ ມັນຊິທໍ່ລົງມາ ໄຫຼລົງມາ ຢຽດລົງມາ ແລ້ວມາຕຳຮອດທາງຫຼັງຂອງອັນເປົ້າປັດສະວະເຮົາຫັ້ນ ຫັ້ນນະ. ບາດນີ້ນ້ຳປັດສະວະມັນຊິທັ່ງຂຶ້ນ ເຕັມຂຶ້ນ ເຕັມຂຶ້ນ ແລ້ວມັນຊິຂຶ້ນໄປທາງ reflux ມັນຊິ reflux ຂຶ້ນມາອັນນີ້ນະ ແລ້ວມັນຊິເຂົ້າໄປຫາ ກັບຄືນໄປຫາໝາກໄຂ່ຫຼັງຫັ້ນ ແລ້ວມັນຊິສ້າງພະຍາດອື່ນໆອີກ ພະຍາດອັນຕະລາຍ ອັນນີ້ເຂົາເອີ້ນ hydronéphrose ພາສາຝຣັ່ງນະ ໝາຍຄວາມວ່າໝາກໄຂ່ຫຼັງຊິຖ້ວມ ຊິ inondé ມີພາສາສາມັນຊົນເຂົາຊິເອີ້ນ inondation rénale ວ່າຈັ່ງຊັ້ນເນາະ ເຂົາເອີ້ນວ່າ hydronéphrose ມັນຍາກ. ເຮົາຄວນໄປຫາດັອກເຕີ ໄປຫາດັອກເຕີຮຽບຮ້ອຍແລ້ວ ຖ້າເຮົາຮູ້ວ່າ ໂອ້ ເຈົ້າເປັນ ບໍ່ເປັນໝາກເຮັງ ແຕ່ເຈົ້າເປັນແບບອັນນ່າ prostatite ບໍ ເປັນອັນນ່າ hyperplasie ຫຼືວ່າ hypertrophie ທີ່ມັນໄຂ່ມັນຕຶງ ທຳມະດາ ບໍ່ອັນຕະລາຍຫັ້ນນະ. ແລ້ວເຂົາຊິເບິ່ງອັນນ່າ ໂຕອັນນັ້ນອີກ ລາຍລະອຽດຂອງເຂົາເອີ້ນ APS ເນາະ APS ຫັ້ນເຂົາເອີ້ນອັນນ່າ antigène prostatique spécifique ຫຼືວ່າເຂົາຊິຮ້ອງພາສາສັບ chimique biochimique ເຂົາເອີ້ນອັນນ່າ phosphatase acide sérique ອັນນີ້ນະ. ຕາມທຳມະດາ ຖ້າວ່າຜູ້ເຖົ້າ ມີແຕ່ລະຫວ່າງ 0 ຫາ 4 unité ເທົ່ານັ້ນ. ເວລາເຮົາເຖົ້າແລ້ວມັນກໍຈະມີຂຶ້ນມີລົງທຳມະດາ ອາຍຸນະ. ແຕ່ວ່າຖ້າເຮົາມີເປັນ hypertrophie ແທ້ໆຫັ້ນ ໂອ້ ມັນຊິກາຍຮອດລາງເທື່ອ 8 9 10 15 ພຸ້ນກໍຫັ້ນນະ ມັນຊິຫຼາຍ. ແຕ່ວ່າບໍ່ເປັນຫຍັງ ເຮົາຢາກຮູ້ວ່າ ອັນໂຕຂອງ APS ໂຕນີ້ຫັ້ນ ມັນຫຼາຍຫຼືໜ້ອຍເທົ່າໃດ? ມັນອັນຕະລາຍຕໍ່ສຸຂະພາບເຮົາບໍ່? ຖ້າບໍ່ອັນຕະລາຍ ກ່ອນອື່ນໝົດ ດັອກເຕີເຂົາຊິຈົດ ໂອ້ ເຈົ້າຊິຍ່ຽວຍາກເນາະ ຂໍໂທດ ເຈົ້າໄປເບົາຍາກ ເພື່ອໃຫ້ການເບົາເຈົ້າຫັ້ນສະດວກສະບາຍ ເພື່ອໃຫ້ເວລາເຮົາໄປເບົາຫັ້ນນະ ໃຫ້ຕ່ອມລູກໝາກເຮົາລູບລົງແບບນີ້ ບໍ່ໃຫ້ມັນເຄັ່ງຕຶງແບບນີ້ນະ ໃຫ້ມັນວາບອ່ອນລົງແບບນີ້ ແລະ ໃຫ້ທໍ່ປັດສະວະເຮົາຕຶງຂຶ້ນມາ ແລະ ໃຫ້ນ້ຳປັດສະວະໄຫຼລົງລະອຽດ. ອັນນັ້ນ ເພິ່ນຊິຈົດຢາ Flumoxacin ເຂົາເອີ້ນ Flomax 0.4 ມິລລີກຣາມໃຫ້ ໂຕນີ້ເດ້. ອັນນີ້ທົ່ວຫຼາຍທົ່ວໂລກເພິ່ນຈົດໂຕນີ້ໃຫ້. ນອກຈາກວ່າເປັນແນວອັນຕະລາຍ ເພິ່ນຊິຈົດແນວອື່ນໃຫ້ ມັນມີຫຼາຍແນວ ມັນມີທັງຕົ້ມ ຂ້ານ້ອຍລືມລະ ຂໍໂທດຫຼາຍໆ ຕົ້ມຊູລູແຊງບໍ ອາດຈະແມ່ນອັນນັ້ນ ມັນແນວອື່ນ ຂ້ານ້ອຍລືມລະ ຂໍໂທດຫຼາຍໆ. ໃນເມື່ອເຮົາຮູ້ແນວນັ້ນແລ້ວ ເຮົາຊິໄປຕາມ ເຮົາຊິມອບອະນາຄົດຂອງເຮົາ ສະພາບຂອງເຮົາໃຫ້ແກ່ທາງແພດຫຼືບໍ່? ຖ້າວ່າເຮົາຢາກມອບ ເພິ່ນກໍຊິມີການ survey ເຮົາ. ການ survey ຫັ້ນໝາຍຄວາມວ່າ ແຕ່ລະປີ ໝາຍຄວາມວ່າໄປເອົາປັດສະວະອອກ ໄປເອົາເລືອດອອກ ແລ້ວກໍມີ examen klinik ອີກ ເພິ່ນຊິກວດໜ້າກວດຫຼັງ ເພິ່ນຊິກວດເບິ່ງນ້ຳປັດສະວະຫັ້ນວ່າມັນມີພະຍາດແນວໃດແນວໜຶ່ງບໍ່ ມັນຈະມີຈຸລັງແບບມາຈາກໂລກມະເຮັງທີ່ຕາຍແລ້ວ ຈຸລັງຕາຍທີ່ມາຈາກມະເຮັງບໍ່ ປັດສະວະມັນຊິໃສບໍ່ ມັນຊິຂຸ້ນບໍ່ ມັນຊິດຳບໍ່ ມັນບໍ່ໃສຫັ້ນນະ ມັນຊິມົວບໍ່ ມັນຊິ foncé ພາສາຝຣັ່ງນະ ມັນຊິຄຳເກີນໄປບໍ່ ແລະ ຢູ່ໃນເລືອດຫັ້ນ ແບບຂ້ານ້ອຍເວົ້າແລ້ວ ເພິ່ນຊິໄປເບິ່ງວ່າມັນມີ APS ຕົວນັ້ນຫັ້ນ ຕົວ antigène ຫັ້ນຫຼາຍໜ້ອຍເທົ່າໃດຢູ່ໃນເລືອດ ໝາຍຄວາມວ່າແຕ່ລະປີເຮົາຕ້ອງໄດ້ໄປກວດອັນນີ້. ຖ້າຢູ່ໃນໄລຍະທີ່ວ່າຢາກຮ້າຍກາດແດ່ ເພິ່ນຊິວ່າ 6 ເດືອນ ແຕ່ລະ 6 ເດືອນມາກວດເທື່ອໜຶ່ງເດີ ເອົາໄປແບບເກົ່າຫັ້ນແຫຼະ ແຕ່ລະ 6 ເດືອນອັນນີ້ນະ. ບາດນີ້ຖ້າວ່າໃນກໍລະນີທີ່ບໍ່ຮ້າຍກາດຫັ້ນ ໂອເຄ ເຮົາບໍ່ຮ້າຍກາດຈັ່ງຊັ້ນ ເຮົາຢາກປິ່ນປົວດ້ວຍຕົນເອງບໍ່ ເຮົາກໍປິ່ນປົວ. ຖ້າປິ່ນປົວດ້ວຍຕົນເອງຫັ້ນ ມັນກໍມີຢາພື້ນເມືອງຫຼາຍໆແນວ ພວກທ່ານກໍອາດຈະຮູ້ຫັ້ນນະ. ໄປຫາເລາະເບິ່ງຢູ່ຕາມຮ້ານຂາຍຢາພື້ນເມືອງຫັ້ນແຫຼະ ເພິ່ນຊິບອກ. ແຕ່ຕາມກໍລະນີຂ້ານ້ອຍຢາກສະເໜີຫັ້ນ ເພິ່ນລືມຢູ່ຫ້ອງນັ້ນອີກແລ້ວ. ລະຢູ່ໃນການາດາເຂົາເຈົ້າຜະລິດ ແລ້ວກະລາຄາໃນຍ່ອມເຍົາ ໝາຍຄວາມວ່າ ຖ້າວ່າມັນບໍ່ຫຼຸດລາຄາ ໝາຍຄວາມວ່າ 41 ດອນ 41 ດອນ ເຂົາເອີ້ນ Super Beta Prostate Super Beta Prostate ຫຼືວ່າຢາກສັ່ງມາຈາກອັນນ່າ ເມືອງຝຣັ່ງກໍໄດ້ ທາງເມືອງຝຣັ່ງລະແມ່ນ Prostagenix Prostagenix ມີຕົວ X ທາງທ້າຍອັນ X ຫັ້ນນະ ລາຄາອາດຈະແມ່ນ 100 ປາຍເອີໂຣ ແລ້ວກໍມີທັງໝົດ 90 ເມັດ ສະເພາະ Super Beta Prostate ຫັ້ນມີ 60 ເມັດຫັ້ນນະ ລາຄາກໍແຕກຕ່າງກັນ. ນອກຈາກນັ້ນຍັງມີຫຼາຍໆຢາອີກ ສະເພາະຄອມພານີຢູ່ທາງອາເມລິກາກໍມີ Palmetto Palmetto ໝາຍຄວາມມີ 60 ເມັດ ລາຄາອາດຈະມົງປະມານ 50 ດອນ 50 ດອນການາດຽນເຮົາ. Palmetto ນີ້